ຄັກຂະໜາດ ເປັນຫຼອດໄຟອັນນີ້ເນາະ. ໂດຍ ດີມົກດີໃຈເບິດເນາະ. ສົມບັດກໍໄດ້ສົມຄວາມມຸ່ງມາດປາດຖະໜາແລ້ວ. ໂດຍ ຄວາມຝັນສົມບັດກໍເປັນຈິງແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຖືວ່າປະສົບຜົນສຳເລັດ. ເຈົ້າ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນກັນແລ້ວກັນພີ່ນ້ອງ. ມາພົບມາພໍ້ກັບຊ່ອງບ່າວເທ່ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ຢູ່ທີ່ໜ້າບ້ານໜ້າເຮືອນຂອງອ້າຍສົມບັດອີກຄືເກົ່າພີ່ນ້ອງເອີຍເນາະ. ໄດ້ຍິນຂ່າວວ່າເພິ່ນອອກລົດໃໝ່ພີ່ນ້ອງ ກໍເລີຍຊິແວະເຂົ້າມາອັນນັ້ນກ່ອນພີ່ນ້ອງເນາະ ມາຢ້ຽມມາຢາມເພິ່ນກ່ອນວ່າຊັ້ນ. ອອກແລ້ວບໍ່ເນາະ ສີຫຍັງເດ້ພີ່ນ້ອງເອີຍ. ອໍ ສະບາຍດີເດີ. ໂດຍ ກິນຢູ່ບໍ່ໝາກໝີ່ ເອົາບໍ່? ເອົາເລີຍເນາະ ໝາກໝີ່ ອັນເອົາໃຫ້ພີ່ນ້ອງເອີຍ ສາວມຸກຈັນເພິ່ນເອົາໃຫ້. ດຽວໃຫ້ອັນອ້າຍສົມບັດເພິ່ນກ່ອນ ຍັງບໍ່ຢາກສຸກຄັກປານໃດດອກ ເອົາໄປບົ່ມອີກເດີ. ໂດຍ ພຸ້ນນະ ສະອອນເພິ່ນໄຫວ້ພີ່ນ້ອງເນາະ ມັນງາມ. ປ້າ ຕອນນີ້ບໍ່ລົດໃໝ່ນະ ປ້າ ຕິໂຕ ໂຫດແທ້ບໍ່? ອໍ ສີຂຽວ ຫົວເປັດ. ມັນບໍ່ແມ່ນຟ້າລະວະນີ້? ບໍ່ແມ່ນ. ເອົາ ຄືເອົາສີນີ້ຊະ? ເອີ ຫົວເປັດ. ກີ້ເຂົາຊິເອົາສີຟ້າຄຳ. ບໍ່ ສີນີ້ລະ. ສີນີ້ບໍ່? ອ້າຍຖ່າຍ ສີນີ້. ຖ່າຍເຫັນລົດໝູ່ ລົດຢູ່ໃນໂຮງງານດຽວກັນ. ໂດຍ ສີຟ້າ ດຶກມໍເຕີ ພີ່ນ້ອງ ຮອນດ້າ. ເປັນເວັບໃໝ່ບໍ່ນີ້ນະ? ເວັບໄທ. ເວັບໄທ. ເວັບໄອ. ຊົງເວັບໃໝ່ຊະ ປະສົມກັນບໍ່? ຈັກຂອງເວັບໄອ. ເອີ ຂອງເວັບໄອປະເພດ. ອັນນີ້ລະບົບ ທາງນັ້ນເປັນຂອງ 110. ເອີ 110. ແມ່ນ ເຂົາໄດ້ເຮັດມາໃໝ່ ແບບຄືລະບົບໄຟຄືກັນ ມັນບໍ່ຄືກັນເລີຍ. ປ່ຽນໂສມໃໝ່ເນາະ ຄືເປື້ອນໄວ້ແທ້ຊະ ແມ່ນຫຍັງເຮັດ? ຮະ ມັນ ຖະເລາະກັນ. ບໍ່ ບໍ່ແມ່ນບໍ່? ບໍ່ແມ່ນ ມັນບໍ່ແມ່ນຊື່. ເອີ ອອກແຕ່ມື້ໃດນີ້? ອອກແຕ່ວັນທີ 26. 26. ແມ່ນ ພຸ້ນນະ ເວົ້າວ່າວັນທີ 5 ເນາະ ອອກກ່ອນເລີຍ. ອອກກ່ອນ ພໍດີໄປ ພໍດີອັນ ໄປແລ້ວ ຄືວ່າເນາະ. ເອີໆ ອ້າຍກໍຄົນຜູ້ດຽວໄປອະນຸມັດລົດໄປ. ເອີ ໄປທຳອິດໄປ ຊິໄປເບິ່ງຊື່ ແລ້ວເຈົ້າຂອງຢູ່ຮ້ານຕຶກມໍເຕີນະ ອັນເລຂາຮ້ານຕຶກມໍເຕີ ເຈົ້າກໍບໍ່ອອກເລີຍວ່າ. ອອກແລ້ວ ບັດນີ້ອ້າຍເລີຍຖາມວ່າ ມີຫຍັງແດ່ເນາະ ຂໍຖາມແດ່. ບໍ່ມີຫຍັງ ມີແຕ່ສຳມະໂນຄົວຢ່າງດຽວວ່າ. ສຳມະໂນຄົວຢ່າງດຽວ ໂອເຄວ່າ. ແຕ່ວ່າບໍ່ໄດ້ຈ່າຍອັນກ່ອນລ່ວງໜ້າ ບໍ່ໄດ້ຈ່າຍຫຍັງຕິ? ບໍ່ ເອີ ບໍ່ໄດ້ວາງເນາະ. ບໍ່ໄດ້ວາງແບບວ່າ ເວົ້າມັນງ່າຍເນາະ ແບບວ່າ ແນວໃດເຮົາກໍຊິເອົາຢູ່ແລ້ວນະເນາະ. ແມ່ນ ເຮົາບໍ່ວາງແບບວ່າ ຄັນວ່າເປັນທາງວຽງຈັນໂທມາກໍ ທາງສູນບອກວ່າ ເຈົ້າວາງເງິນກ່ອນເດີ ວາງເງິນ 5,300,000. ທາງວຽງຈັນເຂົາໂທມານະ ປະເທດ ໂທມາຫາເຮົາ ຫຼັງຈາກວ່າເຮົາອັນເອົາລົດອອກມາແລ້ວນະ ລົດມາແລ້ວປະມານນັ້ນ ມື້ໜຶ່ງ ອ້າຍໄປເອົາລົດຫັ້ນ ມື້ວັນຄານເລີຍ. ວັນຄານ. ແມ່ນ ວັນຄານແລ້ວ. ມື້ງານນີ້ບໍ່ ວັນຄານ? ບໍ່ໄດ້ເອົາອອກມາ ແຕ່ວ່າເອົາໄວ້ໃນສູນຫັ້ນ. ເອີ ເອົາໄວ້ໃນສູນກ່ອນ. ໄດ້ເອົາພ້ອມກັບອ້າຍ ພໍດີເປັນຄັນທີສາມຂອງລົດອ້າຍ. ຢູ່ໃນສູນຫັ້ນ ດຶກມໍເຕີນະ. ບໍ່ ອັນອ້າຍວ່າ ອອກແລ້ວຝາກໄວ້ນີ້ໄດ້ບໍ່? ໄດ້ ບໍ່ເປັນຫຍັງວ່າ. ມື້ເລີກງາມຍາມດີເຈົ້າຂອງອອກວ່າ. ເຈົ້າ ບັດນີ້ ແຕ່ມີແຕ່ອ້າຍວ່າຊິອອກມື້ວັນພະຫັດ ບັດນີ້ໂທໄປຫາແມ່ເຖົ້າຢູ່ໜອງບົວລາວ ຢູ່ບ້ານເນາະ ບ້ານນອກບ້ານນາ. ໂດຍ ໂດຍ ແມ່ເຖົ້າລະບອກວ່າ ບໍ່ໄດ້ແລ້ວລູກວ່າ. ບັດນີ້ອັນ ວັນຄານກະຕົກປາວ່າ. ວັນພະຫັດຕົກປາ ເພິ່ນວ່ານະ ແລ້ວເພິ່ນວ່າ ເອົາວັນພຸດເດີລູກເດີວ່າ ວັນພຸດຕົກບ້ານວ່າ. ແລ້ວກໍເລີຍໄປເອົາວັນພຸດ ແລ້ວກໍຄືອ້າຍນີ້ເປັນຄົນອອກເນາະ. ເອີ ໄດ້ເມຍເປັນຄົນຄ້ຳ. ເມຍເຈົ້ານະ? ແມ່ນ. ເອີ ເຂົາຜົວແລະເມຍຄົນຄ້ຳ ບໍ່ໄດ້ຍາກ. ເອີ ເລື່ອງລົດນະ. ເອີ ແບບວ່າເຮົາບໍ່ໄດ້ຈ່າຍກໍຢ່າ ແຕ່ວ່າເຮົາຕ້ອງບອກກັນສູນໃຫຍ່ທາງວຽງຈັນວ່າ ຄັນມີສູນເພິ່ນໂທມາແລ້ວ ມີແຕ່ເຈົ້າບອກວ່າຈ່າຍກ່ອນ 5,300,000. ແຕ່ນີ້ເຈົ້າບໍ່ໄດ້ຈ່າຍກ່ອນເລີຍ ເອົາອອກລົດມາເລີຍ. ອອກລົດມາເລີຍ ແບບວ່າເຮົາບອກ ຖືວ່າ ຖືວ່າ ແບບວ່າເຂົາເຈົ້າອັນຂຽນໄວ້ໃນບິນແລ້ວນະ ຂຽນໄວ້ໃນໃບສັນຍານະ. ສັນຍາກັນດາວນະ. ຖືວ່າເພິ່ນກະເຊື່ອໃຈເຈົ້າວ່າຊັ້ນຊະເນາະ. ແມ່ນ. ກໍບໍ່ແມ່ນເຊື່ອໃຈທຸກຄົນແບບນັ້ນ. ຖ້າວ່າລົດລຸ້ນນັ້ນ ແບບຄືຂອງມໍເທ່ນີ້ ອາລິສເບກນີ້ມັນ 5,500,000. ວາງໜ້ອຍຕິ ເຂົາວາງ. ເອີ ແຕ່ວ່າວາງກໍແບບວ່າ ວາງແບບວ່າຈະຂຽນໃສ່ຫັ້ນລະ ໃນໃບບິນຫັ້ນລະ ໃບໜັງສືຊື້ຂາຍຫັ້ນລະ. ຫຼັງຈາກນັ້ນແລ້ວກໍເນາະ ອັນຫຼັງຈາກອ້າຍໄປອະນຸມັດອອກລົດແລ້ວປຸບແລ້ວກໍ ໂດຍ ອ້າຍກໍປະລົດໄວ້ຫັ້ນ. ນຶກວ່າມັນຊິງ່າຍ ບ່າວເທ່ເອີຍ. ບໍ່ງ່າຍບໍ່ຊະ? ປະມານ 2 ຊົ່ວໂມງເຄິ່ງ. 2 ຊົ່ວໂມງພຸ້ນ? ແມ່ນ. ລໍນະ? ລໍ. ເພາະວ່າເຂົາເອົາສຳມະໂນໄປ ເຂົາເຈົ້າກວດສຳມະໂນ ຕ້ອງໄປ ເຂົາເຈົ້າຢ້ານຖືກສຳມະໂນປອມ. ກວດ ມັນຕ້ອງຖີ່ຖ້ວນເນາະ ກວດສຳມະໂນນະ. ເຂົາເຈົ້າຄ່ອຍແນ່ໃຈວ່າເປັນສຳມະໂນຂອງອັນນະຄອນໄກສອນແນ່ກິ່ງ ແລ້ວຈຶ່ງຄ່ອຍວ່າ ໄປ ເຈົ້າອອກໄປລຽກລົດ ເຈົ້າມັກຊິໄດ້ວ່າ. ອອກໄປລຽກລົດວ່າ ລຽກແລ້ວກໍທາງສູນເຂົາເຈົ້າເຊັກໃຫ້. ອັນນີ້ເມຍເຈົ້າບໍ່ໄດ້ໄປນຳບໍ່? ມື້ເຮົາໄປ ເມຍເຮົາບໍ່ໄດ້ໄປ. ບໍ່ໄດ້ໄປ. ເຮົາໄປຜູ້ດຽວ. ແຕ່ວ່າມື້ໄປຮັບນີ້ໄປຕິ? ມື້ໄປອັນເອົາລົດຫັ້ນນະ ແມ່ນໄປກັບ ຫົວໜ້າ ບ່າວຈະໝ່ຳ. ບ່າວຈະໝ່ຳຜູ້ຊາຍ. ມື້ຈະໄປທີແລກນີ້ ໃຜຈະພາເຈົ້າໄປ? ໄປຜູ້ດຽວ. ໄປຜູ້ດຽວ. ຜູ້ດຽວເລີຍ. ລຸຍຜູ້ດຽວເລີຍ. ເດີນດຽວເລີຍ. ໃຈຂະໜາດເນາະ. ແມ່ນ. ເຖິງມື້ວັນຢຸດບໍ່ມື້ນັ້ນນະ? ບໍ່ໄດ້ຢຸດ. ລາພັກ. ອັນກະຫົວໜ້າເພິ່ນ ເພາະວ່າອ້າຍຢູ່ລຸ່ມເດ້ ອ້າຍເປັນສາຍເລາະເດ້. ອ້າຍບອກວ່າ ອັນ ແລ້ວວ່າຊັ້ນ ບອກຫົວໜ້າຢູ່ທາງໜ້າທຸກຄົນເລີຍທັງສອງ ວ່າຊິອອກໄປເບິ່ງລົດກ່ອນວ່າ ອອກເບິ່ງລົດໄວ້ກ່ອນວ່າ ອັນ ວ່າວັນທີ 5 ວ່າຊິອອກ ອັນນັ້ນຄິດໃນໃຈນະ. ວັນນີ້ໄປຮອດແລ້ວນີ້ ເຂົາເລີຍບອກວ່າໃຫ້ອອກກ່ອນ ໃຫ້ອອກໂລດເດ້ວ່າລົດ. ບັດນີ້ລົດ ຫ້ວຍ ໄປລົດອົດບໍ່ໄຫວແລ້ວເນາະ ຈັ່ງໃດກໍຊິເອົາແຫຼະເນາະ. ແມ່ນ. ຫ້ວຍ ຈັດເລີຍຕິ. ແມ່ນ ແລ້ວກະເພິ່ນເລີຍວ່າ ເຮົາ ອັນ ອ້າຍເລີຍຖາມວ່າມີຫຍັງແດ່ ມີສຳມະໂນຄົວ ອ້າຍກັບມາສຳມະໂນຄົວນີ້ ກັບມາອີກ ກັບມາຄົວຢູ່ເຮືອນ ໄປຕໍ່ອີກ ເອົາໄປພຸ້ນອີກ. ป๊າດ ເອົາໄປສູນອີກ. ຈະຂີ່ລົດຈັກຄັນນີ້ບໍ່ໄປນະ? ຮະ? ຂີ່ລົດຈັກຄັນນັ້ນບໍ່ໄປ? ແມ່ນ ຄັນເກົ່າ. ແມ່ນ ເອົາລົດຈັກຄັນລະໄປ. ຜະລຶກເນາະ ໃຈເນາະ. ຫຼັງຈາກນັ້ນກໍເອົາລົດຈັກອັນຄັນນັ້ນ ແລ້ວກໍລົດຈັກຄັນນີ້ນີ້ ອະນຸມັດຮຽບຮ້ອຍ ແລ້ວກໍເອົາໄວ້ໃນສູນຫັ້ນ. ມື້ໃໝ່ແລ້ວໄປເອົາຕິ. ແລ້ວລົດຈັກຄັນນັ້ນຫັ້ນ ພາກັນຂີ່ໄປເຮັດວຽກ. ຫຼັງຈາກນັ້ນຫັ້ນ ຫຼັງຈາກອັນລະ ອ້າຍເອົາລົດອັນ ຜູ້ດຽວເນາະ ລົດມາເນາະ. ທຳອິດລະເອົາຫຼານມາກ່ອນ. ໂດຍ. ເອົາສະດາວມາກ່ອນ. ແລ້ວກໍເອົາມາກັບລົດເກົ່ານີ້. ເກົ່າຈອດໃນເຮືອນນີ້. ຫຼັງຈາກນັ້ນແລ້ວກໍມາກັບຈຳໝ່ຳ ຈຳໝ່ຳບອກມາສົ່ງ ຈຳໝ່ຳ ໂດຍ ມາພີ້ ລາວກໍມາຖ່າຍຄລິບພີ້. ແລ້ວກໍພາກັບໄປເອົາລົດອີກ. ແລ້ວກໍອ້າຍກັບເມຍພາກັນເອົາລົດມາ. ເອົາລົດຄັນໃໝ່ມາ. ໂດຍ. ແລ້ວກໍວ່າຈຳໝ່ຳມາຖ່າຍຄລິບມາ. ໂດຍ ຖືວ່າງາມເນາະ ສີນີ້. ໂດຍ ໂດຍ ສີນີ້ແຫຼະເຮົາວ່າງາມນະ. ແມ່ນ. ລາຄາເທົ່າໃດອັນນີ້? ລາຄາມັນບໍ່? ແມ່ນ ລາຄາຂາຍ ລາຄາຂາຍ. ລາຄາຂາຍ 40,000 ປາຍ. 40,000 ເທົ່າໃດ? 44,800 ບາດ. ລາຄາຜ່ອນເດ້ຊະ? ດອກເບ້ຍຈັກເປີເຊັນ? ດອກເບ້ຍຫັ້ນ ອັນ ອ້າຍຈ່າຍຫັ້ນເດືອນໜຶ່ງ 1,641,000. 1,641,000. ເປັນພາຍໃນ 2 ປີເຄິ່ງ. ເຈົ້າເອົາໄລຍະສັ້ນເນາະ ແຕ່ວ່າຈ່າຍຫຼາຍເດ້ເນາະ. ແມ່ນ. ແລ້ວບັດນີ້ ບໍ່ຫຼາຍກໍ ມັນກໍບໍ່ຈ່າຍ. ເພາະວ່າເງິນນັ້ນທັງອ້າຍທັງເງິນ ສົມມຸດວ່າເຮົາຈ່າຍມານີ້ມັນເບິດ ອັນ ເບິດປີມັນແລ້ວ ໄລຍະ 2 ປີນະ ເຮົາຈ່າຍບໍ່ເບິດນະ ມັນນັ້ນໃດ ເພິ່ນມາເອົາບໍ່ ຫຼືວ່າຈັ່ງໃດ? ເພິ່ນບໍ່ໄດ້ເອົາຄືນ. ບໍ່ເອົາຄືນບໍ່? ແມ່ນ. ໂອ້ ຈັ່ງໃດເຮົາກໍຈ່າຍໃຫ້ໝົດຢູ່ແລ້ວ. ບໍ່ ສົມມຸດວ່າບໍ່ໝົດນະ ຄວາມໝາຍ ມັນໝົດຢູ່ແລ້ວ ຈັ່ງໃດອ້າຍກໍຕ້ອງຈ່າຍໃຫ້ໝົດຢູ່ແລ້ວ. ອ້າຍເອົາລົດແຕ່ລະຄັນບໍ່ມີວ່າຊິຕົກຕໍ່. ໂດຍ ໂຄລາວຄືກັນ ໂຄລາວກໍ 20,000 ໂຄລາວ ໂຕໂຍຕ້າຄັນໜຶ່ງ. ອັນນີ້ເປັນລະບົບຫົວສີດບໍ່? ຈັ່ງວ່າເດ້ ກໍບໍ່ເຮັດເດ້. ຫົວສີດບໍ່ ຫຼືວ່າຫຍັງອັນນີ້? ມັນຊິເປັນລະບົບອັນນັ້ນຕິ ຫົວທຽນຕິ ລະບົບອັນນັ້ນຕິ. ໜ້າຫົວສີດ ຫົວສີດເນາະ. ແມ່ນບໍ່? ມັນຊິຫົວສີດຢູ່ ມັນກວມນີ້. ອໍ. ເພາະວ່າລົດເວບໄອລຸ້ນເກົ່າມັນຊິມີແບບນີ້ເດ້. ອໍ. ອັນນີ້ເປັນຈັກເວບໄອລຸ້ນປະມານປີແບບ ລຸ້ນປີ 2017 2018 ນີ້ແຫຼະພີ່ນ້ອງ. ອັນນີ້ເຂົາເອົາມາ ເຂົາເຈົ້າເອົາມາ ແມ່ນໆ ມາຕີກອບໃສ່ກັບ ອັນນີ້ເວົ້າງ່າຍປະສົມກັນນະ. ແມ່ນໆ ແມ່ນໆ. ແຕ່ໂສມໜ້ານີ້ເວັບ 100 ເນາະ. ເຈົ້າ ເວັບ 110. ເອີ 110 ເດ້. ລອງເບິ່ງ ລອງຫາຢາກເບິ່ງ ໄປຟັງສຽງເດ້ນີ້ເນາະ. ລອງເບິ່ງດູ ຂີ່ເບິ່ງດູ ແລ່ນບໍ່ເວົ້າເດ້ເນາະ ຂົນຕາຈົນປີ້ນໝົດແລ້ວເນາະ. ທ້າຍນີ້ກະໄຟນີ້ປ່ຽນໂສມແດ່ໜ້ອຍໜຶ່ງພີ່ນ້ອງ. ແມ່ນ ປ່ຽນໂສມໜ້ອຍໜຶ່ງພີ່ນ້ອງເອີຍ. ຍັງໃໝ່ ຍັງໃໝ່ ອ່ຽມອ່ອງ. ຄັນວ່າອັນ ແກ້ຫຍັງຊະ ສົມບັດ ຄືເປັນລອຍເປັນແລວໝົດແຫຼະນີ້. ເຈົ້າໄປແກ້ຫຍັງ? ບໍ່ໄດ້ແກ້ນະ. ນະ ຄືເປັນຮອຍແມວ ຂົນແມວຊະ. ແມ່ນ ຢ້ານແມ່ນແມວ ແມວຂູດ ແມວຂູດ. ລອງເບິ່ງ ລອງເບິ່ງ. ອ້າ ງາມດີພີ່ນ້ອງເອີຍເນາະ. ສົມວ່າຂອງໄທເລີຍແຫຼະນີ້ ຈອດຈົນເຖິນຢູ່ວ່າຊັ້ນ. ສີຂຽວເປັດ ໃຊ່ຈະຄັນນັ້ນເດ້ຊະ. ຄັນນັ້ນເດ້? ຄັນນັ້ນ ໂອ້ຍ ເທິງ. ເອົາໄວ້ຕິ. ໂດຍ ເກັບໄວ້. ແມ່ນ. ໄວ້ໃຊ້ຍາມທາງເປື້ອນ. ຕອນແລງຄັນນີ້ກໍເອົາຂຶ້ນຄືກັນ ເພາະວ່າເອົາໄປໄວ້. ບັດນີ້ເຈົ້າບໍ່ເອົາຂຶ້ນບໍ່ນີ້? ເອົາຂຶ້ນໝົດຄັນ. ເຈົ້າຢ່າໄປປະຕົວທີ່ໄດ້ລົດ ອັນນີ້ເຂົາມັກລັກໄດ້ລົດ. ແມ່ນ ເພາະວ່າອ້າຍເອົາຂຶ້ນໝົດເລີຍ. ເພາະອ້າຍຂຶ້ນເອົາຈອດໄວ້ທາງໃນ ແລ້ວກໍ ເພາະວ່າອັນນີ້ແມ່ນບ່ອນນອນອ້າຍເນາະ. ອັນນີ້ບ່ອນນອນຫຼານ ອັນນີ້ບ່ອນນອນອ້າຍ ລົດນີ້ຢູ່ທາງໜ້າເລີຍ. ເອົາຈອດທາງໜ້າເລີຍລົດນະ. ໂດຍ. ເພາະວ່າປະຕູຕົວນີ້ອັດໄດ້ ປະຕູຕົວນີ້ ປິດກາງຄືນນະ. ເຈົ້າປະໄວ້ລຸ່ມບໍ່ຮູ້ເມືອດອກ ເອົາໄປນະ. ບໍ່ ອ້າຍບໍ່ເຄີຍປະ. ບໍ່ເຄີຍໄປເທື່ອ. ລົດນີ້ເຂົາມັກລັກພີ່ນ້ອງ. ແມ່ນ. ເຜີແປັບດຽວບໍ່ໄດ້ເດ້. ບໍ່ເຄີຍໄປເທື່ອ ບໍ່ເຄີຍລະລົດຈັກເທື່ອ. ບາດທາງນັ້ນໄປນີ້ກໍ ເຮົາມາເຮືອນນີ້ປຶບ ເຮົາກໍດຶງປະຕູລັອກ ແລ້ວກໍດຶງປະຕູໄວ້ແລ້ວກໍແລ້ວ. ເບິ່ງມັນໜ້າຈໍມັນກ່ອນ. ລອງເປີດແຈດູ. ເຈົ້າ ໂສມໜ້າໃໝ່ງາມເນາະ. ຈໍ LED ບໍ່ນີ້? ຫື? ຕິດ ບໍ່ແມ່ນຫົວສີດທຳມະດາ. ອະນຸຍາດແຄ່ແຕະຄັນເລັ່ງ. ລະບົບທຳມະດາ ບໍ່ແມ່ນຫົວສີດ. ແມ່ນ ລະບົບທຳມະດາ. ຖ້າຫົວສີດ ຖ້າເປີດແລ້ວມັນສຽງປີດ. ແມ່ນ. ຄັນລະບົບຫົວສີດນີ້ຊິແມ່ນຕົວໜຶ່ງອີກ. ແມ່ນ ບໍ່ແມ່ນ. ຕົວນີ້ນີ້ເປັນໂຕເລີ່ມຕົ້ນເນາະ. ແມ່ນ. ໂຕວ່າມີຫຍັງກໍເອີ້ນດິສເບຣກບໍ່ ຕົວນັ້ນນະ ໂຕວົງຈອນ. ແມ່ນ ໂຕດິສເບຣກ. ຕົວນີ້ດຳເນາະ ຕົວນີ້ເນາະ. ຕົວນີ້ແມ່ນລຸ້ນກາເບຣກ. ແມ່ນ. ຕົວນັ້ນຊິເປັນຕົວທັອບ ອັນນີ້ເປັນຕົວເລີ່ມຕົ້ນພີ່ນ້ອງ. ແມ່ນ ຕົວນີ້ກໍທັອບຄືກັນ ຕົວນີ້ກໍ ລອງເບິ່ງນະ ລອງຂີ່ຂ້າງນອກອີກ. ຢຽບມາເອງນະ. ໂອ້ ຂ້ອຍຊິລອງໃຫ້ເບິ່ງເດ້ ລົດໃໝ່ພຸ້ນນະ. ອໍ ເຂົ້າກັນກັບຄົນຂະໜາດເນາະ. ໄປທາງໜ້າ ໄປ ໂອ້ຍ ໂອ້ ໄປແລ້ວພີ່ນ້ອງເອີຍ ຄວາມຄຸ້ມໄປເລີຍ ຖືກໃຈລາວຄັກບາດນີ້ເນາະ. ຊ່ຳຊິຂີ່ວ່າຊັ້ນ. ມາເລີຍ. ໂອ້ ຄັກຂະໜາດ ຄັກໆໆໆ ອາ ໂທ້ ຖືວ່າສຽງເວັບໄອເລີຍ ສຽງ. ເຈົ້າໄປປັບໃຫ້ເຂົາປັບນະໃຫ້ອີກເດີ ມັນນັ້ນຢາກແຮງໂພດສຽງມັນນະ. ໃຫ້ມັນເວລາເຮົາສະຕາດເຄື່ອງໃຫ້ມັນດັງຄ່ອຍ ອັນນີ້ມັນຢາກຄືຢາກເຮົາເລັ່ງ. ມັນໜັກເກີນ. ຍັງຊິເຂົາເຈົ້າປັບອີກຢູ່. ເຈົ້າກໍໄປຫາປັບກໍພຸ້ນແຫຼະ ສູນດຶກມໍເຕີຊິໂນພຸ້ນແລ້ວ. ແມ່ນ. ຢ່າໄປປັບທຸກທີບເດ້. ບໍ່ ຢູ່ນີ້ ຢູ່ ສາຂາເພິ່ນບໍ່? ເພາະວ່າອ້າຍອອກຢູ່ສະຫວັນ. ສະຫວັນບໍ່ນີ້? ແມ່ນ ອອກຢູ່ສະຫວັນ. ອອກກາຊິໂນໄດ໋. ອອກຢູ່ສະຫວັນນີ້ ອອກຢູ່ທາງລົງເງິນກາຊິໂນນີ້. ອ້າຍເອົາ ເຮົາຄິດວ່າເຈົ້າໄປເອົາຊິໂນ. ບໍ່ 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 ບໍ່ໄດ້ເອົາຊິໂນ ມັນໄກ. ຄືດຽວໄປຊິໂນ ບໍ່ ກໍພໍຈັ່ງໄປຜູ້ດຽວໄດ້ຊະເນາະ. ບໍ່ ແມ່ນ ໜ້າປັດເຮືອນໃໝ່ພີ່ນ້ອງເອີຍ. ລະບົບໄຟ ອັນນີ້ແຫຼະ ອັນອ້າຍຝັນແຕ່ເຫິງເນາະ. ຝັນແຕ່ເຫິງ. ແມ່ນ. ອາ ຊິຖາມຄວາມຮູ້ສຶກ ເປັນຈັ່ງໃດ ເຄີຍຄິດເຄີຍຝັນຢູ່ບໍ່ວ່າຊິໄດ້ແບບນີ້? ກໍບໍ່ເຄີຍຄິດເຄີຍຝັນເລີຍ. ແມ່ນ. ແລ້ວບັດນີ້ ອ້າຍເຂົາເຮັດວຽກ ກໍເພິ່ນສອງຜົວເມຍເນາະ ກໍຄວາມຄິດຄວາມຝັນກໍຊິວ່າຊິເອົາລົດຄັນນີ້ເນາະ ພີ່ນ້ອງ ກໍເພື່ອວ່າມັນໄວ ແລ້ວກໍເພື່ອວ່າຍາມຟ້າຍາມຝົນມາກໍ ມັນກໍສະດວກ. ແມ່ນ. ມັນກະ ລົດຄັນນັ້ນກະວ່າອ້າຍຊິຖິ້ມກະບໍ່ແມ່ນ ອ້າຍບໍ່ຖິ້ມລົດຄັນນັ້ນ. ໂດຍ. ເພາະວ່າອ້າຍຍັງຊິແປງຢູ່ ເພາະວ່າອ້າຍຊິເອົາຕົວນີ້ມັນໃສ່ ຕົວໃດ ນີ້ໃສ່ ປ່ຽນເປັນຂອງອັນກາເບກເລີຍ. ກາເບກ. ແມ່ນ ໃຊ່ ເພາະວ່າໂຊກມັນເປັນໂຊກຂອງກາເບກ ເຮົາໃສ່ໂຊກຂອງດິສເບກອະ ມັນເປັນຕາ ເພາະວ່າອ້າຍກໍຊິປົດນີ້ອອກ ເພາະວ່າຫຼານໜ້າຈະຂີ່ ຕົວໃດນະ? ຊິປົດອັນຕົວອັນ ຕົວຄັນເກົ່ານະ ມັນໄດ້ອອກເດ້. ຂໍໂຊກມັນອາຕໍ່ນີ້. ເມຍເຈົ້າຂີ່ຂັບເປັນບໍ່? ບໍ່ ມີແຕ່ຫຼານຂັບເປັນ. ມີແຕ່ຫຼານຂີ່ກັບເຈົ້າແຫຼະເນາະ. ແມ່ນ. ເພາະວ່າຫຼານນີ້ຊິເປັນຄົນ ຫຼານວ່າ ອັນ ປົດໃຫ້ເຮົາເດີ ລົດຄັນນັ້ນເຮົາຊິຂັບ. ໂດຍ. ເພາະວ່າອ້າຍກໍຈະເຂົ້າໄປເຊັກລົດຄັນນັ້ນ. ໂດຍ. ໄປເຊັກໃໝ່ ໄປເຊັກອັນນ້ຳມັນ ຮອນດ້າ ເພາະວ່າທຸກປັບມັນດັງແຮງຄັນນັ້ນ. ອັນນີ້ນີ້ເລກຈັກນະ ໄດ້ເບິ່ງຢູ່ບໍ່? ເລກຈັກມັນ ເລກຈັກ ບໍ່ໄດ້ຊື້ບໍ່ເລກ? ເລກຈັກມັນກໍ ເຫຼັກຈັກມັນຢູ່ຈັກພຸ້ນແລ້ວ ເຫຼັກຈັກມັນ ຈັກ ເອີ ເຮົາຕ້ອງຊື້ແລ້ວລົດໃໝ່ ລົດໃໝ່ເຮົາຕ້ອງສ່ຽງໂຊກ ເບິ່ງໃນໜັງສືມັນແຫຼະ ບໍ່ແມ່ນ ມັນຢູ່ພື້ນນີ້ ອັນນີ້ຂ້າງມັນ ຢູ່ພື້ນ ເຫັນເຂົາເຈົ້າມາລີດຢູ່ມື້ນັ້ນ ເອີ ບ້ານລາວນຳມາລີດຈ້ະ ລາວວ່າອອກລົດ ລາວວ່າ ທຳອິດວ່າເຈົ້າຊິອອກວັນພະຫັດ ເຈົ້າລະໄປອອກວັນພຸດ ແລ້ວເກີດລາວເອົາລົດເມືອເລີຍ ລາວວ່າໃຜ ຖ້າຊິເລກບໍ່ ລີດກັນເລກຈັກ ເອີ ທັງລີດເລກຈັກ ທັງລີດເລກຖັງ ມື້ນີ້ເລກອອກບໍ່ມື້ນີ້ ແມ່ນບໍ່? ມື້ອື່ນບໍ່ເລກອອກ? ມື້ອື່ນເນາະ ມື້ອື່ນເລກອອກ ເຈົ້າກໍລອງສ່ຽງຊື້ເບິ່ງ ບາງທີເພິ່ນໃຫ້ໂຊກໃຫ້ໝານໃນລົດໃໝ່ ວ່າບໍ່ແນ່ ມັນກໍເຄີຍຖືກຢູ່ ເພາະວ່າຖືກເລກໜ້າຂອງຕອນມັນ ພໍດີພໍ່ເຖົ້າ ພໍດີອ້າຍໄປຊື້ເລກເນາະ ພໍ່ເຖົ້ານັ້ນລະວ່າ ອັນລູກຫາກໍອອກລົດບໍ່ໄດ້ ແມ່ນຫາກໍອອກລົດ ລະວ່າຊື້ລົດເດີເລກໜ້າ ລະວ່າ ອັນວັນທີ 26 ລະວ່າຈະອອກເລກ ຈະອອກອັນລົດວັນທີ 26 ຊື້ລົດເລກໜ້າ ພໍ່ເຖົ້າລະບອກ ຜ້າຫຍັງຊະຄືບໍ່ປິດ? ຫື ເນຍ ຜ້າ ເອີ ຜ້າອັນທີ່ວ່າອັນປ່ຽນນັ້ນ ເອີ ຕາມັນສີຫຍັງ? ບັດເປີດເບິ່ງໜ້ອຍ ຕາມັນບໍ່ ສີສົ້ມບໍ່? ຕາມັນ ເອີ ລອງ ຈະຕ້ອງສະຕາດກ່ອນ ຫື ສະຕາດກ່ອນ ຢ່າບິດເດ້ ເອີ ເປັນຫຼອດໄຟອັນນີ້ເນາະ ບໍ່ LED ເຈົ້າໃຫ້ກະປັບສຽງລົງອີກເດີ ແມ່ນ ອັນນີ້ມັນຈະຄ້າຍຄືເຮົາເລັ່ງ ສຽງມັນຍັງຢາກໜັກຢູ່ ແມ່ນ ສຽງມັນຍັງ ເອີ ເຮົາຕ້ອງໃຫ້ມັນເບົາ ສຽງມັນເບົາກວ່ານີ້ ເພາະວ່າປັບໃນຮ້ານຂອງແຫຼະ ປັບໃນຮ້ານດຶກມໍເຕີ ແມ່ນ ເພາະວ່າເພິ່ນມີປະກັນເດ້ ຕ້ອງເຂົ້າໄປພຸ້ນ ແມ່ນ ເຮັດມົ້ວຊົ່ວບໍ່ໄດ້ ເພາະວ່າເຂົາອັນບໍລິການປ່ຽນນ້ຳມັນເຄື່ອງຟຣີ ແມ່ນ ປ່ຽນນ້ຳມັນເຄື່ອງ ໂສ້ ຫຼືວ່າຫຍັງ ແລ້ວແຕ່ນະ ແມ່ນ ເຮົາຕ້ອງໄປເຂົ້າຂອງເພິ່ນ ມັນຈະໄດ້ອາໄຫຼ່ຂອງແທ້ເລີຍ ເຈົ້າ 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 ຄັນເຮົາໄປຫັນໝ່ອງອື່ນໝ່ອງຫຍັງ ຢ້ານມັນຜິດສູດຂອງເພິ່ນເນາະ ຖ້າວ່າ ນ້ຳມັນເຄື່ອງກະຢ່າ ຖ້າວ່າຈະໄປປ່ຽນໝ່ອງອື່ນມາ ຖ້າວ່າມັນຈະມີບັນຫາ ຂ້ອຍບໍ່ຮັບຜິດຊອບ ໂດຍ ນີ້ຕິ ມີແຕ່ວ່າໄປຫາສູນເຂົາເອງ ເພິ່ນຮັບປະກັນຈັກປີຫະ? ປີໜຶ່ງບໍ່? ຮັບປະກັນບໍ່? ຮັບປະກັນ 1 ປີ 1 ປີເຕັມ ຖືວ່າມີບັນຫາກະສາມາດເຂົ້າໄປເຄມໄດ້ ແມ່ນ ສົມມຸດວ່າມີບັນຫາ ເຮົາກໍສາມາດໄປປ່ຽນໄດ້ ບໍ່ແມ່ນຮັບປະກັນ 1 ປີ ຮັບປະກັນຕະຫຼອດການໃຊ້ງານຂອງລົດດາວ ຈົນຈົບການດາວ ໂດຍ ຄ່ອຍລົດຮັບປະກັນ ໂດຍ ບອກແນວນັ້ນ ຄືວ່າ 2 ປີເຄິ່ງ ເອົາປິດເລີຍບັດນີ້ ປິດເລີຍ ເປັນນ້ຳມັນຈະເບິດ ເປີດເບິ່ງດູເບາະນີ້ ເຮົາກໍບໍ່ເຄີຍເຫັນເດ້ ລົດຊົງນີ້ເນາະ ອອກໃໝ່ 2025 ພີ່ນ້ອງເອີຍ ໄປຮັບເມຍກໍບໍ່ຕ້ອງຢ້ານບັດນີ້ເນາະ ແມ່ນ ແຊມມີຊິງ ບໍ່ໄດ້ຊິງ ເປັນແບບນີ້ພີ່ນ້ອງເອີຍ ກໍຄ່ອຍຂີ່ໄປຂີ່ມາບໍ່ເທ່ເອີຍ ແບບມື້ເຊົ້າມາກໍອັດສາມໄປເລີຍນີ້ກໍໄດ້ ຫ້າມຕື່ມ ຫຼື ປະສົມສິ່ງອື່ນໆລົງໃນຖັງນ້ຳມັນເຊື້ອໄຟ ຫ້າມຖອດຝາປົກຖັງນ້ຳມັນອອກ ຕົວນີ້ ເອີ ຕົວນີ້ເນາະ ແມ່ນ ເຕັມຖັງເລີຍເນາະ ແມ່ນ ເຕັມຖັງ ໄໝ້ຂາດເລີຍເນາະ ປະຢັດບໍ່? ອັນຖາມ ປະຢັດຢູ່ ປະຢັດຕິ ປະຢັດ ຄັນເຮົາປັບລົງ ອັນ ຄືວ່າເທ່ວ່າຄືຊິປະຢັດກວ່ານີ້ ຈະປັບໄປໃຫ້ເຂົາລົງອີກແດ່ ສຽງມັນຢາກດັງໂພດວ່າຊີ້ ເອີ ມັນກໍເລີຍໄປກິນນ້ຳມັນ ເຂົາເຈົ້າກໍບອກຢູ່ອັນຮ້ານເດັກມໍເຕີ ເຂົາເຈົ້າກໍບອກວ່າ ເຮົາວ່າເຮົາບອກ ອັນເຮົາໂທໄປຫາອັນບ່າວວ່າ ພວກເຮົາຈະເດີນທາງໄກວ່າ ລາວວ່າ ເອີ ເດີນທາງໄກ ເຂົ້າໄປເຊັກກ່ອນເດີ ລາວ ເຂົ້າໄປເຊັກໃນສູນກ່ອນ ລາວວ່າ ແມ່ນ ເຂົ້າເຊັກໃນສູນ ແລ້ວພໍເພິ່ນພໍປ່ຽນນ້ຳມັນເຄື່ອງ ເພິ່ນກໍຊິປ່ຽນນ້ຳມັນເຄື່ອງໃຫ້ເລີຍ ເພາະວ່າເຮົາຊິເດີນທາງໄລຍະ 90 ຫຼັກ ໂດຍ ຊິເມືອຊົນນະບູລີ ເວຟ 110 ເມືອຊົນນະບູລີ ເມືອຫາແມ່ເຖົ້າບໍ່? ເມືອຫາແມ່ເຖົ້າ ເອີ ມື້ໃດນະ? ມື້ວັນທີ 13 13 13 ອອກເດີນທາງ ມີຜູ້ຫຼັກຜູ້ໃຫຍ່ມາຜູກໃຫ້ບໍ່ ລົດນີ້ວ່າຜູກເອງ? ຜູກເອງ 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 ເມືອເພິ່ນກໍໃຫ້ແມ່ເຖົ້າຜູກໃຫ້ອີກ ແມ່ນ ຜູ້ເພິ່ນໃຫຍ່ກໍ ຄື ເອີ ຫົດນ້ຳຫົດສົງ ນັ້ນແຫຼະ ຄືບ່າວຈຳໝ່ຳເນາະ ຫົດສົງຫົດນັ້ນແຫຼະ ປີໃໝ່ແຫຼະ ລ້າງຄວາມຊວຍອອກ ແມ່ນ ສິ່ງບໍ່ດີອອກ ແມ່ນ ຮັບ ໃຫ້ພາຫາເງິນຫາຄຳບາດນີ້ກະເນາະ ແມ່ນ ແມ່ນຄວາມ ມີແຕ່ຫາເງິນຫາຄຳ ໂຊກໝານລ່ຳລວຍແລ້ວບາດນີ້ ແມ່ນ ຈາກຮອນດ້າພີ່ນ້ອງ ແມ່ນ ປະສົມປະສານລະຫວ່າງເວຟ 100 ກັບເວຟ 110 ປະສົມກັນ ແຕ່ວ່າຕີເປັນ 110 ເລີຍ ແຕ່ວ່າຮ່າງມັນນະບໍ່ເທ່ ແຕ່ວ່າມັນກະທັດລັດກວ່າອັນຮ່າງຂອງອັນເວຟ 100 ປີ 2024 ເນາະ ເອີໆ ແມ່ນ ໆ ແຕ່ວ່າຮ່າງມັນກະທັດລັດກວ່າ ຊົງມັນຊິໂສບສຽວກວ່າ ແມ່ນ ນີ້ເຫັນບໍ່ ພວກນີ້ມັນ ຊົງມັນແບບວ່າເຮົາຂີ່ມັນກໍມ່ວນ ຂັບມ່ວນ ແມ່ນ ຂັບ ມັນກໍບໍ່ມີສັ່ນກະແທນເລີຍນະ ແຕ່ເຊື່ອວ່າຄັນລຸ້ນອອລິຈິນອລຂີ່ມ່ວນກວ່ານີ້ ແມ່ນ ແຕ່ມັນທັອບເດ້ ແຕ່ມັນທັອບແລ້ວ ແມ່ນ ຕົວນີ້ ຖືວ່າລາຄາສູງສຸດ ຄົນລະລາຄາ ໂຕນີ້ມັນຕົກຢູ່ປະມານ 53,000 50,000 ກວ່າເນາະ ສົດນະ ໂຕນີ້ມັນຕົກຢູ່ 40,000 ປາຍ 44,000. ດອກເບ້ຍຈັກເປີເຊັນກໍ ລືມຖາມ. ໂອ້ ອັນທີ່ວ່າອັນອ້າຍຖອກຫັ້ນ ຄັນອ້າຍລວມໝົດທັງໝົດຫັ້ນ 40 ກວ່າລ້ານ. 40 ກວ່າລ້ານ. 48 ລ້ານ 6 ແສນ. ເອີ ເກືອບ 50. ແມ່ນ. ທັງດອກເບ້ຍ. ແມ່ນ. ແຕ່ຖ້າວ່າຊື້ສົດນີ້ 43,000 43,000 ບໍ່ 46,000 ບໍ່? 44,000. 44,000 ມັນກໍຢູ່ທີ່ 44,840 ບາດ. ມັນກໍ 20 ກວ່າລ້ານບໍ່ ແມ່ນບໍ່? ຖືກບໍ່ວະ? ປະມານ 30 ປາຍລ້ານ. 30 ປາຍລ້ານເນາະ. ແມ່ນ. ວັນນີ້ເຈົ້າດາວນະ 40 ເກືອບ 50. 40 ປາຍລ້ານ. ກະຢ່າມັນກໍ ແມ່ນ ບໍ່ແມ່ນສະເພາະແຕ່ເຮົາ. ແມ່ນໆ. ດາວທຸກຄົນ. ເຮົາກະນັ້ນແຫຼະ ຕັ້ງໃຈທຳມາຫາກິນ. ແມ່ນ ບາດນີ້ໃຊ້ ແມ່ນ ຫາທຳງານນີ້ແຫຼະ ນີ້ໄດ້ມາແລ້ວກະ ເຮົາກະ ຄືວ່າແຫຼະເນາະ ເຮົາທຳງານໜັກກວ່າເກົ່າອີກ. ເພື່ອໃຫ້ມັນວິດວາງກັບສິ່ງທີ່ເຮົາຢາກໄດ້ນີ້ແຫຼະ ແບບນີ້ແຫຼະນີ້. ເຈົ້າ ເຈົ້າ. ເຮົາໄດ້ມາແລ້ວ ເຮົາກະ ອັນນັ້ນບາດນີ້. ເອີ ບັດນີ້ເຮົາກໍຕ້ອງບືນ. ແມ່ນ ຕ້ອງບືນ. ເຮົາຕ້ອງບຸກ ເຮົາຕ້ອງ ແມ່ນ ອັນນັ້ນ ຕ້ອງສູ້. ໂອເຄ ເຮົາຕ້ອງສູ້ຊົນ. ແມ່ນ. ໃຊ່ ເມຍຍັງບໍ່ໄດ້ມາບໍ່? ຍັງ ເມຍມາ 8 ໂມງ. 8 ໂມງ. ແມ່ນ ນ້ອງ ອັນຫຼານກໍຍັງບໍ່ໄດ້ມາຄືກັນ. ແມ່ນ. 7 ໂມງເຄິ່ງອ້າຍໄປ ຢູ່ໃນໂຮງງານ. ໂດຍ. 7 ໂມງເຄິ່ງອ້າຍອອກຈາກເຮືອນ ພໍດີເຫຼືອຢູ່ປະມານ 20 ນາທີ ອ້າຍໄປນັ່ງຫຼິ້ນໂທລະສັບກັນ. ເຂົາເຈົ້າກໍອອກມາແລ້ວກໍພາກັນເມືອ. ໂດຍ ຮອນດ້າ ພີ່ນ້ອງ. ອໍ ງາມ ດີໃຈນຳຫຼາຍເດີ. ໂດຍ ມື້ໃດຊິລ້າງນະ? ໂອ້ ສະຫຼອງນະ ປີໃໝ່ບໍ່? ປີໃໝ່. ປີໃໝ່. ແມ່ນ. ຍັງອີກຈັກມື້ນີ້? ມື້ນີ້ກໍວັນທີ 3 ຍັງອີກ 10 ມື້ເນາະ. ແມ່ນ ອີກ 10 ມື້ນະ. ແມ່ນ. ຊິ ວັນທີ 7 ກໍອາດຈະໄດ້ເງິນ. ຕ້ອງສະຫຼອງແຫຼະ ໃຫ້ໝູ່ຮັກໝູ່ແພງ ໝູ່ຮັກໝູ່ຫອມເນາະ. ເຈົ້າ ລົດໃໝ່. ເຈົ້າ ເຈົ້າ. ມັນກໍພາຫາເງິນຫາຄຳ ໂຊກໝານ. ແມ່ນ ແມ່ນ. ລົດໃໝ່ນີ້ກໍໄດ້ ລ່ຳລວຍ ລ່ຳລວຍ. ຄືເດືອນນີ້ນີ້ ເມຍຂອງອ້າຍຫຼາຍຢູ່ນີ້. ເດືອນນີ້ບໍ່? ປະມານ 4 ລ້ານປາຍ. ເອີ ຈົບໄວຢູ່ດອກ ຊຸມເຈົ້າສອງຄົນ. ແມ່ນ. ອັນນີ້ນີ້ ເພາະວ່າອ້າຍຊິໄປຖອກລ່ວງໜ້າກ່ອນ. ອ້າຍຊິບອກສູນມໍເຕີ ເພາະວ່າເຂົາໃຫ້ຖອກເດືອນ 5 ພຸ້ນເດ. ເພາະວ່າອ້າຍຊິຖອກກັນເດືອນເມສານີ້. ເອີ ເພາະວ່າຖອກກວມເດືອນໄປເລີຍເດ້. ເພາະວ່າ ເຈົ້າ ຖອກເດືອນນີ້ນະ ເດືອນໜ້າເຮົາໄປຖອກເດືອນເຮືອ ຄ່ອຍຖອກ. ເອີ ຈະເຮັດແບບນັ້ນກໍໄດ້ ມັນຈັ່ງ ແມ່ນ ນັ້ນ ຈະຖອກແບບກ້ອນໃຫຍ່ເລີຍ. ເພາະວ່າເງິນເຮົາມັນທັນຫັ້ນນະ. ເອີ ຈະເອົາຖິ້ມໃສ່ກ້ອນໃຫຍ່ເລີຍ ມັນຈັ່ງຈົບໄວ. ແມ່ນ. ແບບນັ້ນ. ແມ່ນ. ແລ້ວກະເຂົາເວົ້າວ່າ ຄັນສົມມຸດວ່າເຮົາຖອກເກີນໂຕທີ່ວ່າເພິ່ນກຳນົດໄວ້ນີ້ ມັນກໍຊິຜ່ອນລົງແມ່ນບໍ່? ດອກເບ້ຍແມ່ນບໍ່? ກໍຊິແມ່ນຕິ. ເອີ. ກໍອ້າຍກໍບໍ່ເຄີຍ ກໍອ້າຍກໍບໍ່ເຄີຍຖອກ. ເຈົ້າ ເອີ ເຈົ້າກໍລອງເບິ່ງ ສົມມຸດວ່າລ້ານຫົກເນາະ. ເດືອນໜຶ່ງກໍຖອກໄປຊະ 2 ລ້ານນະ. ເອີ ເອີ ເພິ່ນກໍຊິລົດດອກເບ້ຍລົງໃຫ້. ກໍຊິແມ່ນ. ລ້ານຫົກແສນ 1,641,000. ໂຕຖອກອັນວ່າປະມານນັ້ນ ປະມານ 2 ປີເຄິ່ງ. ຄັນວ່າເຮົາຊິຖອກ 2 ລ້ານເດ້ ມັນຊິເຫຼືອຢູ່ປະມານ 2 ປີຢູ່. 2 ປີ ປະມານ 2 ປີ. ມັນກໍຈົບໄວ. ແມ່ນ. ຖອກໄວກໍຈົບໄວ. ແມ່ນໆໆ ແມ່ນ. ຄັນ ເພາະວ່າອ້າຍຊິເອົາເງິນອ້າຍລ້ານໜຶ່ງ ເພາະວ່າເງິນເມຍລ້ານໜຶ່ງນະ. ແບບມັນ ແບບຮ່ວມກັນ. ແມ່ນ. ເອີ ອອກນຳກັນ. ແມ່ນ. ເພາະວ່າລົດເຮົາມັນຈະແລ້ວໄວ. ແມ່ນໆ. ເພາະວ່າເງິນເຮົາກໍມີເກັບຢູ່ເດ້. ເຈົ້າກໍລ້ານໜຶ່ງ ເມຍກໍລ້ານໜຶ່ງ ມັນ ແມ່ນ ເວົ້າງ່າຍກໍສິ່ງສົມສ້າງອັນນີ້ນະ. ແມ່ນ. ຫານຳກັນ. ແມ່ນໆ. ອອກຊ່ອຍກັນ. ເຮືອນນີ້ຄືກັນ ເຮືອນກໍສະມາຊິກສົມສ້າງ. ແມ່ນ. ເຮືອນກໍສິ່ງສົມສ້າງເບິດ. ແມ່ນ ເຮືອນນີ້ກໍເນາະ. ແມ່ນ. ພໍ່ແມ່ພີ່ນ້ອງ FC ຫຼາຍ ໂດຍ ເດີ ດີມົກດີໃຈເນາະ ສົມບັດກໍໄດ້ສົມຄວາມມຸ່ງມາດປາດຖະໜາແລ້ວ. ໂດຍ. ຄວາມຝັນສົມບັດກໍເປັນຈິງແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຖືວ່າປະສົບຜົນສຳເລັດ. ເຈົ້າ ຂໍໃຫ້ປະສົບຜົນສຳເລັດ ຂໍໃຫ້ ສາທຸເດີ ພໍ່ແມ່ພີ່ນ້ອງເດີ. ເຮງໆ ລວຍໆ ຕະຫຼອດໄປເນາະ. ເຈົ້າ. ໂດຍ ເອົາ ເຮົາກໍຊິຈົບຄລິບກ່ອນເດີ. ເຈົ້າ. ເພາະວ່າພາເມືອແລ້ວ ຄ່ຳແລ້ວ. ເຈົ້າ. ເພື່ອຊິຮອດເຊໂນ ພີ່ນ້ອງເອີຍ. ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ.